ເອົາ ມັນ ນີ້ເຮົາສັງເກດເບິ່ງໂຕຍາວມັນນີ້ ໂຕນີ້ນະອາດຈະຫ້າເນາະ. ແມ່ນ ແຕ່ໂຕນີ້ນະອາດຈະເຈັດ ຊິຈັກເນາະ. ບໍ່ ມັນເກີນໂພດ ຫົກເນາະ. ແມ່ນ ແມ່ນ ຊິປະມານນີ້ນະ. ປະມານນີ້. ເອີ ເຈັດຍາວໂພດເນາະ. ເຈັດຍາວໄດ໋ ເຈັດ ຊ່ຳເຮືອນຂ້ອຍພຸ້ນ. ເອີ ຍາວ ຍາວ. ມັນຕ້ອງຫ້າຄູນເຈັດ ເອີຍ ຫ້າຄູນຫົກ. ເອີ ແມ່ນ ເພາະວ່າຊ່າງ ຕ້ອງດຶງກັນ ຄວາມກວ້າງ ເສົາມັນຕ້ອງ ເສົາໄມ້ ຍາວໄດ໋ ບໍ່ແມ່ນ ເພາະມັນລົງໄປແບບນີ້ເດ້. ບໍ່ ຊ່ຳກັນເວີຍ. ຮະ? ຊ່ຳກັນ ຕໍ່ດັງເອົາ. ຄືເຮົາຕໍ່ດັງເອົາ. ເອີ ເຮົາຕໍ່ດັງເອົາ. ແມ່ນໆ ເຮັດດັງເອົາ ມັນຈັ່ງ ຄືເສົານີ້ໃຫ້ມັນ ສົມມຸດວ່າເຮົາເອົາ 4 ແມັດກໍເອົາ 4 ແມັດຄືກັນເລີຍ ແບບວ່າ ຊີ້ນະ ຕໍ່ດັງເອົາ. ເອີ ບາງຄອບຄົວເຂົາບໍ່ໄດ້ຕໍ່ໄດ໋. ແມ່ນ ມີແຕ່ທົດເອົາ ທົດເສົາເອົາ ແບບເຂົາຖອກເພີ່ມຫັ້ນນະ. ແຕ່ວ່ານີ້ເຮົາຢາກເອົາດັງ ເອົາຍົກດັງຂຶ້ນຊີ້ນະ. ໄດ້ ໄດ້ ໄດ້. ເອົາເສົາຊ່ຳກັນ ແຕ່ຍົກດັງຂຶ້ນ ແຕ່ບັດນີ້ ໄດ້ ໄດ້. ແຕ່ວ່າພື້ນຕາລ່າງມັນນີ້ກະ ແຕ່ວ່າເຮົາຢາກໃຫ້ມັນສູງແດ່ພີ່ນ້ອງເນາະ ມັນຈັ່ງແບບວ່າຢູ່ສະບາຍຊີ້ນະ. ແມ່ນ ລະດັບ 2 ແມັດເນາະ. ແມ່ນໆ ແຕ່ເຮົານີ້ກໍຍັງແມັດປາຍ. ເອີ ໃຫ້ມັນໄດ້ ຈັກ 2 ແມັດ. 2 ແມັດ 2 ແມັດເດ້ ຊ່ຳ ໂທ້ ພີ່ນ້ອງເອີຍເນາະ ນັ່ງໂອ້ລົມກັນໃນລົດ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ພົບພໍ້ກັນຄືເກົ່າເນາະ. ພີ່ນ້ອງເນາະ ມາກະມາຮອດເຮືອນໃນບ້ານ ພີ່ນ້ອງເອີຍເນາະ. ໄປລົງກັນເລີຍ ພີ່ນ້ອງເອີຍເນາະ. ເອົາຕົວ ພີ່ນ້ອງເອີຍ ພໍດີວ່າມາຄຸຍກັບ ອໍ ແຕ່ວ່າຍັງບໍ່ຈັກວ່າຈັກແມັດນະ. ບໍ່ຮູ້ວ່າຈັກແມັດນະ. ບໍ່ຈັກຈັກແມັດ. ເຮືອນນ້ອງເອສນີ້ຈັກແມັດວະ? ບໍ່ແມ່ນ ຫົກຄູນ ເບິ່ງ ຫົກ ຫົກຄູນ 5 ບໍ່? ປະມານ ຄືນັ້ນມີຫົກນີ້ ບ່າວຕ້າເຄີຍຖາມຢູ່. ເພາະວ່າມັນມີລຸ້ນໆໄດ໋ ກວ້າງ ລົງກວ້າງນີ້ ຄັນວ່າ 5 ແມັດ ລົງຍາວນີ້ມັນຕ້ອງ 5 ແມັດປາຍ. ໜ້າຊິຫົກ ມັນຕ້ອງມີອັນໃດໜຶ່ງລື່ນກັນເນາະ. ແມ່ນ ໜ້າຊິຫົກ ມາຖາມເລື່ອງ ບໍ່ລື່ນກັນ ມັນເປັນວົງມົນ ມັນບໍ່ງາມ. ຄ່າຊ່ວງຄ່າເຮັດຊ່າງເຮັດເຮືອນເນາະ ທາງ ມັນຕ້ອງ ໃນບ້ານ ພີ່ນ້ອງ ເປັນຊ່າງພໍດີ. ຫົກເລີຍ. ເອົາ ມັນ ນີ້ເຮົາສັງເກດເບິ່ງໂຕຍາວມັນນີ້ ໂຕນີ້ນະອາດຈະຫ້າເນາະ. ແມ່ນ ແຕ່ໂຕນີ້ນະອາດຈະເຈັດ ຊິຈັກເນາະ. ບໍ່ ມັນເກີນໂພດ ຫົກເນາະ. ແມ່ນ ແມ່ນ ຊິປະມານນີ້ນະ. ເອີ ປະມານນີ້. ເອີ ເຈັດຍາວໂພດເນາະ. ເຈັດຍາວໄດ໋ ເຈັດ ຊ່ຳເຮືອນຂ້ອຍພຸ້ນ. ເອີ ຍາວ ຍາວ. ມັນຕ້ອງຫ້າຄູນເຈັດ ເອີຍ ຫ້າຄູນຫົກ. ເອີ ແມ່ນ ມັນຕ້ອງລື່ນກັນ ຄວາມກວ້າງນີ້ກໍຫ້າ ຄວາມຍາວນີ້ກໍຫົກ. ເອົາຈັ່ງຊີ້ ບໍ່ ນີ້ອາດຈະຫ້ານີ້ນະ ຫ້າຄູນຫົກ. ຖ້າວ່າແບບງ່າຍນັ້ນ ແບບເອົາຊີ້ ແຕ່ວ່າຄວາມຍາວນີ້ ອັນໃຫ້ທາງບ່າວແສນ ອໍ ເຮົາຊິເອົາຈັກແມັດ ຈັກແມັດ. ເອີ ທາງບ່າວແສນກໍ ບໍ່ ປົກກະຕິໃຫ້ຕອນກັອບປີ້ໃສ່ເຈ້ຍນະ. ແຕ່ວ່າ ໃສ່ເຈ້ຍແລ້ວ ອໍ ແຕ່ວ່າຮູບຊົງແບບເອົາແບບນີ້ ພໍມີບໍ່? ພໍມີເຟສບຸກບໍ່? ມີ ເອີ ກໍມີເຟສບຸກກໍເຟສບຸກກໍໄດ້ ມັນຈັ່ງວ່າສົ່ງຮູບໃຫ້ກັນໂລດຊີ້ນະ. ກໍຮູບແບບບ້ານເນາະ. ເອີ ແບບບ້ານນະ. ເອີ ຄວາມກວ້າງເນາະ ເອີ ເຮົາເອົາສ່ຳນີ້ ຄວາມຍາວເອົາສ່ຳນີ້ ແຕ່ວ່າຮູບແບບລັກສະນະທ່າທາງເອົາແບບນີ້ ຊົງນີ້ຊີ້ນະ. ເອີ ມັນກໍຊິປະມານນີ້ນີ້ ຄືເຮືອນຂອງເພິ່ນນີ້ເນາະ. ອັນນີ້ສອງຫ້ອງລະ 2 ແມັດບໍ່ນີ້? ຂອງເຈົ້າຈັກແມັດຄູນຈັກແມັດ? ເອີ 10 ຂອງຂ້ອຍນີ້ 12 ຕົ້ນນີ້. ເອີ ອັນນີ້ເຮົາເອົາເປັນເກົ້າຕົ້ນເດ້ ມັນກໍຊິ ໂຕນີ້ ດວງນີ້ຫັ້ນ ແລ້ວກໍ 8 ແມັດ 8 ແມັດ. ເອີ ນີ້ ຍາວຕົວເລີຍເນາະ ມັນເກີ ເອີ ນີ້ດັງໃຫຍ່ ປາຄໍໃຫຍ່ເດີ. ໂອ້ໂຫ ປາຄໍໃຫຍ່ ປາຄໍໃຫຍ່. ເຮົາຈູບຫໍ່ສົ້ມປາເດີ. ມີຂອງກິນແລ້ວ. ເພິ່ນຂາຍຂອງກິນສົດນັ້ນແຫຼະເນາະ. ໂດຍ ຂາຍຂອງກິນສົດ ປາເປັນໆເລີຍ. ເອີ ມີຂອງສົດເນາະ ມີຂອງສົດ. ບໍ່ແຊນຢາກໄດ້ບໍ່ ປາກແມ່ນມາຕົ້ມຫັ້ນ? ໄດ້ແລ້ວມື້ນີ້ ມີອັນ ເພິ່ນຊື້ເຫັດເບິດແລ້ວມື້ນີ້ ເບິດເຫັດກິໂລ. ໂດຍ ຂອບໃຈຫຼາຍໆເດີ. ໂດຍ ຕົວຈິງນີ້ຫຼໍ່ເນາະ ຕົວຈິງເນາະ. ອ້າວ ອ້າວ ບັດນີ້ ຂອບໃຈ ຂອບໃຈ. ບໍ່ແຊນຊິອົດໃຈໄຫວບໍ່ເນາະ? ຕິດຕາມຢູ່ບໍ່? ຕິດຕາມຢູ່. ເອີ ຂອບໃຈ ຂອບໃຈ. ຂອບໃຈ ຂອບໃຈ. ໂດຍ ໂດຍ ຂອບໃຈໄດ້ເນາະ. ບໍ່ແນ່ວ່າໂອກາດໜ້າດຽວຊິຊ່ອຍ ບໍ່ໄດ້ຊື້ອັນເຫັດແລ້ວ ມື້ນີ້ເຫັດບົດນຳເພິ່ນແຫຼະ. ໂດຍ ຂອບໃຈ ຂອບໃຈອ້າຍ ຂາຍເພິ່ນໄວໆເດີ. ກຳລັງໂຄ ຄົ້ນຫາເຟສບຸກເນາະ. ເອົາໄດ້ບໍ່ພໍ່? ສັນຍານບໍ່ມີ ສັນຍານບໍ່ມີ ສັນຍານບໍ່ມີລະ. ຫຼືວ່າບ່າວແສນ ຫຼືເອົາຂອງພໍ່ເພິ່ນທັກຫາເຈົ້າກໍໄດ້ ເຈົ້າກໍກົດດູປຸບປັບ ນີ້ເດ້ນະ ຂອງລາວສັນຍານຂຶ້ນ ສັນຍານບໍ່ຂຶ້ນ. ບໍ່ຮູ້ຊື່ເຟສຊ່ຳນະບໍ່? ທັນໄດ້ເຂົ້າຊື່ເຟສບໍ່? ເງິນເບິດເລີຍ ເງິນເບິດ. ຊື່ເຟສບຸກກັນສົມຈິດ. ໂອ້ ພໍ່ສົມຈິດ ບໍ່? ໃຫ້ເງິນເບິດແລ້ວ. ບ່າວແສນພິມຫາ ພາສາໄທ ພາສາໄທບໍ່? ສົມຫັ້ນ ເຂົາໃສ່ໄມ້ໂທເດີ. ອໍ ເປັນຜູ້ຂຽນ ບໍ່ໃສ່ໄມ້ໂທເນາະ? ໃສ່ໄມ້ໂທ ສົມ ໃສ່ໄມ້ໂທ. ຈິດກະ ຕົວຕໍ ຄືຕົວດໍເດີ ຕົວຈໍ ຕົວດໍ ຕົວອິ. ອໍ ຈິດອັນນີ້ເຮົານີ້ ຈິດນີ້ເຮົາເນາະ. ມັນໝົດແລ້ວ. ສົມຈິດ ລ້ຽງແບ້ລ້ຽງງົວເນາະ ຢູ່ໄຮ່ຢູ່ນາ. ໝານຢູ່ບໍ່ເຂົ້າປີນີ້ພໍ່? ໄດ້ຈັກສິບລະ? ຍັງບໍ່ໄດ້ກ່ຽວ ຍັງບໍ່ໄດ້ກ່ຽວ. ຍັງ ກຳລັງສອງສາມມື້ຊິກ່ຽວ. ກ່ຽວ ຫາອອກມາແຕ່ມານາເນາະ. ຈິດແບບນີ້ບໍ່? ນີ້ແຫຼະ ສະອິດຈໍຈິດບໍ່? ຍະວ່າ ເບິ່ງເນາະ ດຽວຊິເບິ່ງທາງ ດົງບໍ່? ຕີນເສົາເພິ່ນກໍໄດ້. ໂອ້ ໜ້າ 12 ບໍ່? ໜ້າ 15 ບໍ່? ຕີນເສົາເພິ່ນ ໜ້າ 18. ຜູ້ໃດຢາກໄດ້ເຮັດຕີນເລົ້າຕີນແຄ ຕິດຕໍ່ມາທາງພໍ່ສົມຈິດໄດ້. ບໍ່ເຫັນເນາະ. ເຫັນນະ. ເຫັນບໍ່ ບ່າວແສນ? ສົມຈິດ ອັນນີ້ສົມຈິດຢູ່ວ່າ ເຂົາເຈົ້າບໍ່ໃສ່ໄມ້ໂທບໍ່? ໄມ້ໂທ ບໍ່ໃສ່. ເອົາ ພີ່ນ້ອງເນາະ ເວລານາທີຂອງບ່າວຕ້າມັນຍາວມັນຍືດໄດ໋ພີ່ນ້ອງເນາະ ເພາະວ່າຕໍ່ກັນມັນມາແຕ່ເຮືອນສາວນວນລາວພຸ້ນພີ່ນ້ອງເນາະ ໄປໃຫ້ທາງເຂົາ ບ່າວແສນ ບ່າວສະຫຼີເພິ່ນໂອ້ເພິ່ນລົມເນາະ ສະເພາະເພິ່ນເນາະ ເລື່ອງເຮັດເຮືອນເຮັດຊານໃຫ້ສາວນວນ. ນີ້ໆ. ອໍ ໂອເຄບໍ່? ໂອ້ ມີອັນນີ້ອີກ ເຮົາຍັງຂຽນບໍ່ທັນເບິດ. ມີນາມສະກຸນທາງທ້າຍບໍ່? ຮູບເມຍເຮົາ. ເຮົາ ຊື່ແຕ່ຊື່ພໍ່ ແຕ່ບໍ່ຮູ້ຮູບເມຍ. ລູກລາວເປັນຜູ້ ໂດຍ ໂດຍ ບໍ່ສົນໃຈດອກເນາະ. ພີ່ນ້ອງເນາະ ກະຫາທາງຕິດຕໍ່ພໍ່ເພິ່ນ ພີ່ນ້ອງເນາະ ເພາະວ່າຊິໄດ້ສົ່ງຮູບບ້ານ ງ່າຍເດ້ ຮູບບ້ານຈັ່ງງ່າຍ ວ່າຮູບຊົງນີ້ ຮູບຊົງນີ້ຫັ້ນນະ ວ່າຊິໄດ້ໃຫ້ທາງພໍ່ເພິ່ນເລື່ອງລາຄານະ ເຮົາກໍຊິໄດ້ຮູ້ລົມເລື່ອງລາຄາວ່າ ລາຄາເທົ່າໃດເນາະ. ແບບ ບໍ່ ເລື່ອງລາຄານີ້ເຮົາເວົ້ານີ້ ໄມ້ເຈົ້າຊິຊື້ມາແລ້ວກໍບໍ່ເລີຍວ່າໃຫ້ມອບໃຫ້ເຮົາ ໃຫ້ເຮົາຊ່ອຍ ມີແຕ່ວ່າເວົ້າເລື່ອງຄ່າສ້າງຫັ້ນແຫຼະ ມັນກໍເປັນຕອນໄປເນາະ. ແບບວ່າ ເຈົ້ານະເອົາແຕ່ຄ່າເໝົາ ຄ່າສ້າງ ໃຫ້ພໍ່ເວົ້າຄ່າສ້າງ ແຕ່ວ່າເລື່ອງໄມ້ເລື່ອງຕອກນະ ມັນຕ່າງຫາກເດ້ຕົວນັ້ນເນາະ. ແຕ່ ທາງບ່າວແສນ ຊ່ອຍໃຫ້ເລີຍນະ. ບໍ່ ຄັນວ່າຊ່ອຍເລີຍ ມັນກໍໄດ້ວ່າໄວ້ຕົວນັ້ນນະ. ນັ້ນແຫຼະ. ແຕ່ວ່າຄັນເຮົາຊິບວກລວມກັນເລີຍກໍມັນຊິ ມັນຊິ ສັບສົນນະ ສັບສົນ. ຄືເລື່ອງເຄື່ອງເຮືອນນີ້ ມັນເປັນຕອນຕ່າງຫາກ. ແມ່ນ ຄືສົມມຸດວ່າເລື່ອງໄມ້ສ່ວນນີ້ກໍ ມັນກໍເວົ້າກັນຕ່າງຫາກຕົວນັ້ນນະ. ແມ່ນ ອັນນັ້ນແຫຼະ ຈຶ່ງວ່າຖາມເບິ່ງຫັ້ນນະ ແລະຢາກຮູ້ຈັກວ່າຈັກແມັດຄູນຈັກແມັດຫັ້ນນະ. ໂດຍ ເຮັດຫັ້ນນະ ຕ້ອງລະອຽດເດ້ ຈັ່ງ ນີ້ແຫຼະ 5 ຄູນ 6 ນີ້ແຫຼະເນາະ. 5 ຄູນ 6 ພໍດີ ຄັນວ່າ 5 ຄູນ 6 ແລ້ວກໍແຕກຕັ້ງກັນ 5 ຄູນ 6 ເລີຍ. ສົມມຸດວ່າ ຄືເວົ້າບ່ອນເບິດນີ້ ເຮືອນນີ້ 5 ຄູນ 6 ແລ້ວກໍເອົາຊົງນີ້ເນາະ. ແມ່ນ. ແລ້ວກໍຖ້າພ້ອມແຕ່ຂຶ້ນຢູ່ ແລະຄ່າມືນີ້ເຈົ້າຊິເອົາເທົ່າໃດ ແບບຊີ້ໂລດ ຊີ້ນະ ແມ່ນ ແບບແລ້ວຫຼັງ ໂດຍ ແຕ່ເທົ່າ ຕົວໃດມັນຂາດ ເທົ່າແລ້ວຂຶ້ນຢູ່ແບບຄືເປັນຮູບຄືນີ້ແຫຼະ. ໂດຍ ແຕ່ເທົ່າເປັນຮູບຄືນີ້ແຫຼະ. ມີແຕ່ວ່າ ໂອ້ ແຕ່ວ່າເຂົາວ່າແລ້ວກໍພາຍສົ່ງຂຶ້ນເລີຍນະເນາະ. ແມ່ນ. ແບບນັ້ນເລີຍ. ເຮົາເອົາແຕ່ຄ່າສ້າງຊື່ ໆ. ໂດຍ ແຕ່ວ່າຄ່າສ້າງຊື່ໆ ຄ່າສ້າງ ສ່ວນອຸປະກອນຕົວໃດມັນຂາດມັນເຫຼືອ ແລ້ວແມ່ນພໍ່ບອກ. ກໍສາມຄົນສີ່ຄົນໄປແລ້ວຈຶ່ງເຮັດໄດ້. ໂອ້ຍ ຊິເຮັດໄດ້ຜູ້ດຽວ ແນ່ ບໍ່ໄດ້ ບໍ່ໄດ້ ຕ້ອງຫຼາຍຄົນ. ແມ່ນ ຊ່າງຜູ້ເຮັດແທ້ກໍຢູ່ລຸ່ມນີ້ແຫຼະ ຫຼານເຮົາເອງນີ້ແຫຼະ. ອໍ ເຮົາເຮັດໄປ ບບໃດກໍເຮັດໄດ້ໝົດ. ອັນນີ້ກໍເຮັດເອງນັ້ນ. ເຮັດເອງເລີຍແມ່ນບໍ່ນີ້? ຫຼານນີ້ແຫຼະ ອັນໃດໃດກໍເພິ່ນເຮັດໃຫ້. ແລ້ວມີແຕ່ວ່າພໍສະເພາະນີ້ແຕ່ກໍມັນກໍຄວນມັນຈະເຂົ້າໄປເອງ ເພາະວ່າໂຕນີ້ບໍ່ມີເດ້. ບໍ່ ກໍບໍ່ມີເນັດນະ. ແມ່ນ ເຈົ້າບໍ່ມີເນັດ. ເນັດໝົດເລີຍ. ມີແຕ່ຈະສົ່ງມາແລ້ວເຂົາ ຈັກໜ້ອຍເພິ່ນເຕີມເງິນ ເຕີມເງິນແລ້ວມັນກໍເຂົ້າແລ້ວ. ແມ່ນໆ. ໂທລະສັບຂ້ອຍຂັດຂ້ອງ ອັນຫຼັກ 5 ເມື່ອວານນີ້ມັນຕັດຖິ້ມ. ແລ້ວກໍໄປຊື້ ຊິມໃໝ່ບໍ່ພໍ່? ຊິມໃໝ່. ອໍ ໂດຍ. ດຽວຊິສົ່ງ ດຽວຊິລອງສົ່ງຮູບໄປເບິ່ງເດີ. ຮູບບ້ານນີ້ທາງພໍ່ເພິ່ນເບິ່ງເນາະ. ມັນກໍຍັງບໍ່ເຂົ້າ ເພາະວ່າເພິ່ນຍັງບໍ່ທັນມີສະໝຸດ. ນີ້ແຫຼະ ນີ້ແບບນີ້ເລີຍແຫຼະນີ້. ມັນຈະມີເຊຍມີຫຍັງອອກມາອີກເດ້. ອັນ ຊົງໂມເດີນເນາະອັນນີ້. ໂມເດີນ ແຕ່ວ່າເຮົາ ໂມເດີນ ແຕ່ວ່າມັນມີ ມີພື້ນນະ. ທາງເທິງມັນອາດເປັນສະໄຕໂມເດີນ ແຕ່ວ່າທາງເທິງມັນມີພື້ນນຳຊີ້ນະ. ແມ່ນໆໆ. ແຕ່ເສົາໄດ້ແລ້ວບໍ່? ເສົາ ເສົານີ້ ເຮົາຊິ ເສົານີ້ ແຖວນີ້ແບບວ່າສັ່ງນຳພໍ່ກໍໄດ້ບໍ່ ຫຼືວ່າແນວໃດ? ໄດ້ກໍໄດ້. ເຂົາວ່າສັ່ງຫັ້ນນະ. ໄດ້. ເສົາມັນຕ້ອງ ເສົາໄມ້ ຍາວໄດ້ບໍ່ໄດ້ ເພາະມັນລົງໄປແບບນີ້ເດ້. ບໍ່ ສ່ຳກັນເວີຍ. ຮະ? ສ່ຳກັນ ຕໍ່ດັງເອົາ ຄືເຮົາຕໍ່ດັງເອົາ. ເອີ ເຮົາຕໍ່ດັງເອົາ. ແມ່ນໆ ເຮັດດັງເອົາ ມັນຈັ່ງ ຄືເສົານີ້ໃຫ້ມັນ ສົມມຸດວ່າເຮົາເອົາ 4 ແມັດກໍເອົາ 4 ແມັດຄືກັນເລີຍຊີ້ນະ. ຕໍ່ດັງເອົາ. ບາງຄອບຄົວເຂົາບໍ່ໄດ້ຕໍ່ເດ້. ແມ່ນ ມີແຕ່ທົດເອົາ ທົດເສົາເອົາ ແບບເຂົາຖອກເພີ່ມຫັ້ນນະ. ແຕ່ວ່ານີ້ເຮົາຢາກເອົາດັງ ເອົາຍົກດັງຂຶ້ນຊີ້ນະ. ໄດ້ ໄດ້ ໄດ້. ເອົາເສົາສ່ຳກັນ ແຕ່ຍົກດັງຂຶ້ນ ແຕ່ບັດນີ້ ໄດ້ ແຕ່ວ່າພື້ນຕາລ່າງມັນນີ້ກະ ແຕ່ວ່າເຮົາຢາກໃຫ້ມັນສູງແດ່ພີ່ນ້ອງເນາະ ມັນຈັ່ງແບບວ່າຢູ່ສະບາຍຊີ້ນະ. ແມ່ນ. ລະດັບ 2 ແມັດເນາະ. ແມ່ນໆ. ແຕ່ເຮົານີ້ກໍຍັງແມັດປາຍ. ໃຫ້ມັນໄດ້ ຈັກ 2 ແມັດ. 2 ແມັດ 2 ແມັດເດ້ນີ້ ຊ່ຳນີ້ນີ້ບໍ່ຮອດ 2 ແມັດຂອງພໍ່ລາວນີ້. ບໍ່ຮອດ ເອົາ ບໍ່ໄດ້ກໍພື້ນມັນໃຫ້ມັນໄດ້ 2 ແມັດເນາະ. ແມ່ນໆ. ໄດ້ 2 ແມັດນີ້ຈະໂອເຄເລີຍ. ບັດນີ້ທາງເທິງມັນນີ້ບໍ່ ສົມມຸດວ່າເຮົາເອົາທາງລຸ່ມ 2 ແມັດນີ້ ທາງເທິງມັນນີ້ ມັນຕ້ອງເດືອ ມັນກໍເດືອ 2 ແມັດກັນ ຄືວ່າເຮົາເອົາ 4 ແມັດ. ທາງເທິງມັນຕ້ອງສູງກວ່າ. ເພື່ອຝັງ. ບໍ່ເປັນຫຍັງ ເພາະວ່າເຮົາຊິໃຊ້ຂຽງຢູ່ເດ້. ເຊື່ອມດ້າງກັນເດ້ເນາະ. ນີ້ກໍຕ້ອງເອົາຈັກປະມານຈັກອັນແມັດ ອັນແມັດ 50. ເສົານີ້ເປັນເສົາໄມ້ເນາະ. ເສົານີ້ເສົາໄມ້ ແຕ່ວ່າເຮົາມັນຈະມີຂຽງນຳໂຕນີ້ ມີຕີນເສົານຳຊີ້ນະ. ເອີ ກໍແມ່ນ ນີ້ ຄືເຮືອນເຮົາແຕ່ກີ້ຫັ້ນແຫຼະ ເຮັດຕີນເສົາເຮົາໝາງຖິ້ມ. ອັນນີ້ມີຕີນເສົານຳ. ເປັນນັ້ນແຫຼະພໍ່ເອີຍ. ເອີ ແຕ່ວ່າເຮົາຊິໃຊ້ຕີນເສົານຳ ເພາະວ່າສົມມຸດວ່າເຮົາຊິເອົາເຄິ່ງກັນເລີຍ ມັນບັດບໍ່ໄດ້ ເພາະວ່າມັນຊິ ແມ່ນ ມັນຊິບໍ່ສ່ຳກັນ ແຕ່ເຮົາຕ້ອງທົດລົງມາ ແລ້ວກໍເອົາ ອາໄສວ່າເອົາໂຕນີ້ຕໍ່ຂຶ້ນ. ໂດຍ. ມັນສູງຫັ້ນນະ. ເອີ ມັນເປັນເຮືອນສອງຊັ້ນ. ເຮືອນນີ້ໄວ້ ເພິ່ນຕໍ່ຄືກັນ ເພິ່ນກໍຕໍ່ຄືກັນ. ບໍ່ ບັດນີ້ນະ ເຮົາເອົາເທ່ເລີຍ ເຮົາຈະເອົາສູງເອົາຕ່ຳກໍ ເຮົາກໍ ເສົານີ້ມັນຈັກແມັດ? ລະດັບ 6 ແມັດພຸ້ນເດ້. ບໍ່ຮອດ ບໍ່ຮອດ. ຫຼືວ່າເອົາຕໍ່ເອົາບໍ່ເສົາ? ຢ່າດີ ເສົາ ຄັນວ່າຍາວເລີຍ ມັນກໍມີແຕ່ 4 ແມັດເວີຍ ສ່ວນຫຼາຍມີແຕ່ 4 ແມັດ. ເຮົາສ້າງວັດເປັນຫຼັກນີ້ 4 ແມັດກ່ອນ ແລ້ວເຮົາມາວັດແທກເອົາທາງເທິງ ໃຫ້ມັນທາງເທິງມັນໄດ້ ສ່ວນເທິງມັນໄດ້ແຫຼະ ແມ່ນໆ ໃຫ້ສ່ວນເທິງມັນໄດ້ແຫຼະ. ບັດນີ້ທາງລຸ່ມມັນນີ້ ມັນເຫຼືອເທົ່າໃດກໍ ເພາະວ່າເຮົາຍັງຊິໄດ້ສັ່ງເສົາມາຕໍ່ອີກເດ້. ແມ່ນ. ມີຂຽງອີກເດ້. ແມ່ນ. ເຮົາຢາກໄດ້ສູງ ເຮົາກໍສັ່ງຂຽງສູງອີກຊີ້ນະ. ແມ່ນ. ນະ. ເພາະວ່າ ເພາະວ່າສົມມຸດວ່າຍັງເຫຼືອແມັດ 50 ເນາະ ສົມມຸດວ່າແມັດ 50 ນີ້ ທາງພື້ນອັນໂຕເສົາມັນນີ້ແມັດ 50 ນີ້ ເຮົາກໍສັ່ງຂຽງມານີ້ປະມານຈັກ 50 ຊະນີ້ເນາະ. ແມ່ນ. ມັນກໍໄດ້ 2 ແມັດຊີ້ນະ. ແມ່ນ. ມັນກໍໄດ້ສູງຂຶ້ນອີກ ແມ່ນບໍ່ລະ? ແມ່ນ. ແຕ່ກີ້ເຮັດຄືເຮືອນແມ່ເຮົາ ເສົານັ້ນແຫຼະ. ແມ່ນ ແບບນັ້ນແຫຼະ. ເຮືອນເຮົາແຕ່ກີ້ແບບນັ້ນແຫຼະ. ໃສ່ຂຽງມາລະ ຮູບຊົງເປັນນັ້ນແຫຼະ. ແມ່ນແຫຼະ ແບບນັ້ນແຫຼະ. ແຕ່ໂຕນີ້ມັນເປັນລຸ້ນໂມເດີນ. ຊົງໂມເດີນ ແຕ່ວ່າຊົງໂມເດີນ ຊົງແຕ່ກີ້ມັນຈະເປັນຊົງແບບຊີ້. ແມ່ນ. ຊົງແບບຄືເຮົາເຮັດ ຊົງກຸບບໍ່? ປະມານນັ້ນ. ຕີນເສົານີ້ຕ້ອງເອົາໜ້າໃຫຍ່ໂລດ ຕີນເສົາ ມັນຈັ່ງຄຶງໄວ້ເນາະ. ອັນນີ້ລະຈະເອົາອັນນີ້ກັນນະ ເຮັດ ເຮົາຈະຮູ້ຈັກເສົາໜ້າເທົ່າໃດກໍເສົາ ເສົານະ ເອົາໜ້າ 15 ໄດ້ບໍ່? ເອີ ໜ້າເທົ່າໃດ ໜ້າ 20 ບໍ່? ໜ້າ 18 ຊ່ຳເສົາໜ້າ 18 ນັ້ນ ຖ້າວ່າເສົາໜ້າ 15 ນະ ນີ້ຕ້ອງເສົາໜ້າ 18 ເນາະພໍ່ເນາະ ຕີນມັນນະ. ເສົາໜ້າ 15 ໄດ້ບໍ່? ແມ່ນແຫຼະ ຕ້ອງມັນລືມແລ້ວ. ມີແຕ່ພໍ່ຫາໄວ້ເລີຍກໍໄດ້ເສົານະ. ເຈົ້າ ເຈົ້າ ເຈົ້າ. ເອົາເກົ້າເສົາເດີ ເອົາໄມ້ໂຕມັນດີໆແດ່ ເອົາໄມ້ໂຕທີ່ວ່າມອດບໍ່ກິນຊີ້ນະ ເນັ້ນຄືເອົາໄມ້ທີ່ມອດບໍ່ກິນ. ແມ່ນ. ຮັງໄມ້ ຍັງເນາະ. ເອົາໄມ້ມອດບໍ່ກິນ ໄມ້ແດງ ເພາະວ່າເຮົາເຫັນ ໂອ້ ໄດ້ໄມ້ແດງ ໄມ້ຈິກ ໄມ້ຮັງ ໄມ້ແດງແຮງຄັກແລ້ວ. ໂອ້ ບໍ່ເວົ້າແລ້ວ. ຕົ້ນໜຶ່ງເທົ່າໃດບໍ່? ຈັ່ງວ່າຖາມຫຼານເຮົາກ່ອນ. ມີແຕ່ ຫັກເຊົ່ານີ້ ມີຫຍັງກໍຄຸຍກັນທາງໂທລະສັບ ແຈ້ງກັນທາງລູກເຈົ້າ. ກໍຄັນນານ້ອຍນີ້ກໍບໍ່ຍາກ ຄັນວ່ານາໃຫຍ່ນີ້ມັນບໍ່ຈັກມີເລີຍ ເອົາໃໝ່. ເພາະວ່າ ເອົາວ່າສ່ຳໜ້າ 15 ຊິບໍ່ໄດ້ບໍ່? ເອີ ໄດ້ນະ. ອັນນີ້ມັນໜ້າ 12 ບໍ່ພໍ່? ແມ່ນ ເທິງນະ ໜ້າ 12 ເນາະ. ບໍ່ ກໍຊິສ່ຳໜ້າ 15 ໜ້າ 15 ເລີຍ. ເອີ ມັນຊິສ່ຳນີ້ເລີຍ. ໜ້າ 15 ເລີຍນີ້ ມັນຊິສ່ຳເສົາຕົວນີ້ເລີຍ. ໜ້າ 15 ທັງກົກໜ້າ 15 ທັງປາຍໜ້າ 14. ມັນຊິໄດ້ສ່ຳນີ້ເລີຍ ໜ້າ 15 ນະ. ແມ່ນໆ ໜ້າ 15 ແມ່ນໆໆ ຄືສ່ຳນີ້ແຫຼະ ໜ້າ 15 ໂອເຄ. ເປັນໜ້າ 15 ແຕ່ວ່າຕີນເສົານີ້ຕ້ອງໜ້າ 18 ເນາະ. ບໍ່ ອີງຕາມເນາະ ເອົາສ່ຳໃດກໍໄດ້. ໜ້າ 17 ກໍໄດ້. ເພາະມັນລື່ນຢູ່ເດ້. ມີບໍ່? ມີບໍ່? ຢ້ານວ່າມັນມີ 15 ຫຼື 18 ຕີນເສົານະ ຕີນເສົານະ ຕີນເສົາຕິເຮົາບໍ່ມັກ ສັ່ງເອົາໂລດ ແບບໃດ ມັກແບບໃດ. ຢ່າວ່າແພງເດ້ ເອີ ຢ່າວ່າແພງເດ້ເນາະ. ແມ່ນ ໄປຂາຍຊຸມຂາຍຊ່າງກັນເນາະ ເອົາແບບ ແບບວ່າ ແບບອຸ່ນໆ ໄດ້ຕິ. ເອີ ເອົາໄປອັນ ປຶກສາກັບຫຼານເຮົາກ່ອນ. ປຶກສາກັນກ່ອນເນາະ ເພາະວ່າເພິ່ນນັ້ນ ແບບວ່າເວົ້າໃນລາຄາທີ່ແບບວ່າ ແມ່ນ ແບບວ່າ ແບບທັງ ເອີ ກໍສ່ຳມັນເຄີຍເຮັດ ພໍໃຈທັງສອງຝ່າຍຊີ້ນະ ແບບ ສອງກຳສອງຝ່າຍເນາະ. ສອງຝ່າຍສອງຝ່າຍ ແບບວ່າ ແບບ ໂອ້ ມັນໂອເຄຊີ້ນຳກັນຊີ້ນະ. ໂດຍ ລາຄາມັນ ຕໍ່ລອງໄດ້ແລ້ວ ຕໍ່ລອງກັນໄດ້ ເລື່ອງລາຄາ ເພາະວ່າເນາະ ຄັນຖືກກັນແລ້ວກໍເຮັດ. ລົມກັນເນາະ. ເອີ ລົມກັນ. ລົງທຶນລາຄາກໍລົມກັນນີ້ແຫຼະ ພີ່ນ້ອງ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ແລ້ວເພິ່ນກໍວ່າ ເອີຍ ເອົາແພງໄດ້ເດີ ວ່າຊັ້ນ. ແມ່ນເນາະ ເໝາະສົມກັນຫັ້ນແຫຼະ. ບໍ່ເໝາະສົມກັນ ຊິເວົ້າເກີນກໍເວົ້າບໍ່ໄດ້ ຕ້ອງເໝາະສົມກັນ. ແຕ່ ເຕີມເງິນກັນ ຈະສົ່ງມາແລ້ວບໍ່? ສົ່ງຮູບແລ້ວບໍ່? ເຂົ້າແລ້ວແຫຼະ ຄັນຈະສົ່ງມາ. ສົ່ງແລ້ວບໍ່ວ່າຊັ້ນ? ສົ່ງແລ້ວບໍ່? ສົ່ງແລ້ວ ມີແຕ່ວ່າທາງພໍ່ເຕີມນິດ ແລ້ວກໍຊິເຂົ້າ. ກໍຍັງບໍ່ໄດ້ເຕີມຢູ່ດອກ. ແລ້ວມັນກໍຊິຕິ່ງເຂົ້າດອກ ມັນຊິມີ ເພາະວ່າເຮົາແທັກໄປເດ້. ຄຳວ່າມັນບໍ່ເຫັນກໍ ເຮົາກໍມາເບິ່ງຢູ່ນີ້ ສົມມຸດວ່າມັນບໍ່ສຽງດັງນະ ເຮົາເບິ່ງຢູທູບ ນີ້ບໍ່ ສາມຫຼ່ຽມນີ້ ແລ້ວກໍກົດເຂົ້າມານີ້ ມັນຈະເຫັນນັ້ນແຫຼະ ຂຶ້ນມານີ້ ຫຼືວ່າຄົ້ນເບິ່ງອັນນີ້ກໍໄດ້ ນີ້ຄືມັນຄືມີສັນຍານ ມັນຊິຄົ້ນຫາໃຫ້ເຮົາເຫັນນັ້ນແຫຼະ. ແມ່ນ ມັນມີສັນຍານມັນກໍເລີຍ ກຳລັງຄຸຍເລື່ອງຄ່າສ້າງ ພີ່ນ້ອງເນາະ. ອິນເຕີເນັດເບິດ ແລ້ວກໍມີແຕ່ເລື່ອງນີ້ແຫຼະມາລົມນຳມື້ນີ້ນະ. ໂດຍ ຖາມເບິ່ງ ໃຜທີ່ແບບເຮົາຮູ້ຈັກຊ່ອງທາງຕິດຕໍ່ກັນແດ່ ຢູ່ເຮືອນກໍລົມກັນໄດ້ ພີ່ນ້ອງເອີຍເນາະ. ແມ່ນ ອັນນີ້ຄັນວ່າບໍ່ມີຊ່ອງທາງຕິດຕໍ່ກັນແດ່ ຕ້ອງໄດ້ມາພີ້ໂດຍສະເພາະເລີຍເດ້. ບໍ່ ມາແລ້ວເຮົາໂທລົມກັນກໍໄດ້. ໂອ້ຍ ແມ່ນ ບາງເທື່ອເຮົາຄາວຽກຄາງານ ເຮົາບໍ່ໄດ້ມາທາງນີ້ຊີ້ນະ ເຮົາກໍລົມກັນຊີ້. ແມ່ນ ໂທລະສັບມັນກໍງ່າຍເນາະ. ແມ່ນ ເທື່ອໄມ້ມັນບໍ່ມີຂະໜາດສ່ຳກັນ ເຮົາກໍລົມກັນ. ອັນນະ ຊຸມເຮົາເຮັດນີ້ ເສົາຢູ່ນຳເຮົາ ໄມ້ສອກໄມ້ເຊັນນີ້ ບໍ່ ຄືເສົາກະຄືພໍ່ນະ ຄືສົມມຸດວ່າຄ່າສ້າງນີ້ເປັນໂຕນີ້ເນາະ. ແມ່ນ ໂຕນີ້ແມ່ນບໍ່ແຫຼະ ຄື ຄ່າເສົາອີກຕ່າງຫາກ. ມັນຕ່າງຫາກຄື ເອີ ຕ່າງຫາກ ແຕ່ວ່າໃຫ້ຊຸມເຮົາເຮັດໝົດ. ແມ່ນ ເອີ ຕ່າງຫາກ ຕອນນັ້ນຮູ້ຈັກແລ້ວ. ໂດຍ ແຕ່ວ່າມອບໃຫ້ຊຸມເຮົາເຮັດໝົດເສົາ ເອີ ຫຼືວ່າເຈົ້າຊື້ມາເປັນເສົາ. ໂດຍ ເອີ ເຮົາເນາະ ກັນເຮົາກໍບໍ່ຈັກທາງຊິຫາ ກໍທັງພໍ່ຄືເກົ່າຫັ້ນແຫຼະ. ແມ່ນ ເສົາໄມ້ເນາະ. ຮູ້ຈັກອັນນັ້ນ ຄັນວ່າ ເອີ ມອບໃຫ້ເຈົ້າແລ້ວ ເຮົາຫັກຄ່າເສົາກໍຕ່າງຫາກ. ແມ່ນ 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 ແຕ່ເຮົາຊິໄປຫາເສົາ ຊວນກັນເດ້ ແມ່ນ ແກ່ຄື ເຮົາກໍອາໄສອັນຫຼານ ເຮົາຈັກສະຕິນນັ້ນແຫຼະປາດເອົາ. ໂດຍ ຖືວ່າໄດ້ວຽກທັງເບິດຫຼັງເດ້ ແຕ່ວ່າມັນຄົນລະສ່ວນກັນເດ້. ໂດຍ ຄ່າສ້າງກໍຕ່າງຫາກ. ມັນຄົນລະແຍກ ມັນແຍກສ່ວນກັນເດ້. ອັນນີ້ຄັນເຮົາຕົກລົງເນາະ ສົມມຸດວ່າ ຄ່າມື້ເຮົາເທົ່ານັ້ນ. ໂດຍ ຄ່າເຊົ່າອີກເທົ່ານັ້ນ. ໂດຍ ຫຼືວ່າໄມ້ເຊັ່ນອີກ ຄ່າເຊົ່າ ຄ່າເຊົ່ານີ້ມັນກໍເວົ້າເລື່ອງໄລ່ເປັນຕົ້ນເນາະ. ແມ່ນ ໄລ່ເປັນຕົ້ນ. ເທົ່ານັ້ນເທົ່ານີ້ຊີ້ນະ. ບັດນີ້ ໂດຍ ໄມ້ເຊັ່ນ ໄມ້ຫຍັງ ໄມ້ຄືຄາງ ເປັນຫຍັງຫັ້ນ ຫຼືວ່າຊື້ມາຈາກໂຮງເລື່ອຍກໍໄດ້ ຫຼືວ່າສັ່ງເຮົາເລີຍກໍໄດ້ ຫັກລາຄາຕ່າງຫາກອີກ. ໂດຍ ບໍ່ ເຮົາສ່ວນຫຼາຍໄມ້ເສັ້ນນີ້ ໄມ້ເສັ້ນນີ້ກະອີງຕາມ ມັນມີບໍ່ໄມ້ເສັ້ນ? ເອີ ກໍມີ ຄັນຫາກໍໄດ້ ໄມ້ຄາງນີ້ນັ້ນ ຄືຄາງ ເອີ້ນໄມ້ຄາງ ທາງເຮົາເອີ້ນ. ເອີ ຄັນວ່າ ກໍລົງກັນເບິ່ງກ່ອນເນາະ ໂຕນີ້ນະ. ແມ່ນ ລົງກັນເບິ່ງກ່ອນເລື່ອງໄມ້ເສັ້ນ ແຕ່ວ່າຫາກສ່ວນຫຼາຍໄມ້ເສັ້ນນີ້ ບໍ່ແຊນ ມັນເປັນແນວນີ້ພີ່ນ້ອງເອີຍເນາະ. ເລື່ອງໄມ້ເສັ້ນນີ້ ບໍ່ແຊນຢ່າກັງວົນໃຈເລື່ອງນີ້ ຄັນຖືວ່າເຮົາ ຄືທາງພໍ່ເພິ່ນນີ້ຫາມາໄດ້ເນາະ. ແມ່ນ ແຕ່ວ່າກັງວົນໃຈເລື່ອງມອດຫັ້ນນະ. ສົມມຸດວ່າເຮົາ ໄມ້ມັນຍັງບໍ່ຫ້າວນີ້ ມັນມີຄວາມສ່ຽງ ແລ້ວກໍໄມ້ດິບ ມອດຈະກິນ ໄມ້ດິບ ແມ່ນ ແມ່ນແຫຼະ ມີ ໂຕນີ້ເຮົາດີບໍ່ໄດ້ດີໄດ໋ ຖ້າວ່າໄມ້ເຮົາຊອຍໃໝ່ແລ້ວເຮົາເຮັດໂລດນີ້ ແມ່ນ ໄມ້ຍັງທັນແຫ້ງ ຍັງ ບໍ່ຄືໄມ້ຢູ່ໂຮງເລື່ອຍ ໄມ້ຢູ່ໂຮງເລື່ອຍນີ້ເຮົາສັ່ງມາປຶບນີ້ ຄືເພິ່ນກໍຄືຊິກັນໄວ້ແຫຼະມັ້ງ ບໍ່ ເຮົາກໍບໍ່ຈັກເນາະ ເປັນໄມ້ອົບ ໄດ໋ ໄມ້ອົບແຫຼະເນາະ ມັນແຫ້ງເລີຍເດ້ ໄມ້ໂຮງເລື່ອຍນີ້ ເຮົາເອົາມາເຮັດນີ້ ມັນແບບໃດກໍແບບນັ້ນເລີຍ ແມ່ນ ມັນຈະບໍ່ ມອດຈະບໍ່ກິນເລີຍ ແມ່ນ ໂດຍ ມັນແຫ້ງເລີຍເດ້ ໃຫ້ມັນອັນນັ້ນ ມັນເຫິງແລ້ວ ແມ່ນ ໄມ້ໂຮງເລື່ອຍນະ ໄມ້ເຮົາຊອຍມາ ມັນ ຕາມທີ່ເຮົາ ແຕ່ວ່າເລື່ອງໂຕນີ້ນີ້ ບໍ່ແຊນຢາກອັນນັ້ນຢູ່ ແຕ່ວ່າຄັນເລື່ອງເສົາ ເພາະວ່າເພິ່ນຫາມາກໍໄດ້ ແຕ່ວ່າເລື່ອງໄມ້ເສັ້ນນີ້ ໂຕນີ້ນະ ເລື່ອງໄມ້ເສັ້ນ ຫຼືເປັນແປ້ນ ເປັນຫຍັງແລ້ວແຕ່ ເຄື່ອງເຮືອນນີ້ ຄືເຮົາຊອຍມາປຶບນີ້ ເຮົາເອົາມາເຮັດເລີຍນີ້ ໂອ້ ມັນຖະຫຼົ່ມນຳຫຼັງມາແລ້ວນະ ປົກກະຕິ ມັນຫາວເນາະ ຫາວ ມັນກອບເປັນປ່ອງເຂົາ ເອົາມາເຮົາ ວັນນີ້ ຫ້ວຍ ຄັນວ່າເຮົາຫາເຄື່ອງມາປຶບ ມັນບໍ່ພໍເດືອນທີ່ເຮົາບໍ່ຢາກເຮັດຂຶ້ນອີກ ບັດນີ້ເນາະ ຫັ້ນນະ ບໍ່ແຊນຄິດໄປແນວນັ້ນ ພີ່ນ້ອງເອີຍເນາະ ໂດຍ ແຕ່ວ່າເລື່ອງ ໄມ້ໃນໂຮງເລື່ອຍກໍໄດ້ ແຕ່ວ່າເລື່ອງທາງເວົ້າບັນຫາລະມາໄດ້ນີ້ກະໂອເຄ ແຕ່ວ່າ ແມ່ນ 120,000 ມາກັງວົນໃຈເລື່ອງຢ້ານແບບວ່າມອດກິນນະ ສົມມຸດວ່າເຮົາໄປເລືອກໄມ້ ເຮົາໄປເລືອກໄມ້ທີ່ມອດບໍ່ກິນນີ້ມັນຍາກເດ້ ເພື່ອຊິໄປຫາໄມ້ວ່າ ໂອ້ ໄມ້ໂຕນີ້ມອດບໍ່ກິນເດີ ແຕ່ວ່າໃນກໍລະນີວ່າເຮົາຊອຍມາແລ້ວນີ້ ໄມ້ຍັງລິບໆຢູ່ນີ້ ໄມ້ຍັງບໍ່ທັນໄດ້ເບິດ ຍັງບໍ່ແຫ້ງນີ້ ໂອ້ ໃສ່ບໍ່ໄດ້ ມາເຮັດປຶບນີ້ ໜຶ່ງມານີ້ ກໍປະໃຫ້ມັນແຫ້ງກ່ອນ ເຮົາເອົາງ່າຍໆ ກໍແບບເຮົາມອງທາງ ການໄກເນາະ ຍາວໄກ ເຮົາມາເຮັດປຶບນີ້ໄດ້ ແຕ່ວ່າມັນມີຜົນ ຜົນຕອບຮັບຕາມຫຼັງມານຳຫຼັງເນາະ ເອົາ ສົມມຸດວ່າຄືທາງພໍ່ນີ້ເນາະ ໄມ້ຊອຍໄມ້ ໄມ້ນີ້ຊິເອົາຂຶ້ນເລີຍຢູ່ບໍ່ລະ? ໂອ້ ບໍ່ໄດ້ແລ້ວ ກໍຕ້ອງໄດ້ຕາກມັນແຫ້ງກ່ອນເນາະ ໃຫ້ມັນແຫ້ງກ່ອນ ຈັກປີ ດັ່ງເຮົາ ດົນໆຢູ່ອະ ປະໄວ້ເລີຍ ໂອເຄ ຄິດອັນນັ້ນນະ ເຮົາໄດ້ເຮັດແລ້ວລະ ຄັນເຮັດໄປແລ້ວກໍຢາກໃຫ້ມັນດີໄປເລີຍຊີ້ນະ ບໍ່ຢາກໃຫ້ມັນ ແມ່ນໆ ອັນນັ້ນນະ ຮັກອັນນັ້ນເພຊີ້ເນາະ ໂດຍ ກໍເລີຍແບບວ່າ ວ່າແລ້ວຄັນມັນມີໝອກມີຫຍັງມັນກິນຢູ່ແລ້ວ ກິນໄດ້ນະບໍ່? ແມ່ນ ໂຕນີ້ມັນດີກບໍ່ໄດ້ເດ້ພີ່ນ້ອງເອີຍເນາະ ກັບມັນເນື້ອໄມ້ ເນື້ອ ຈົນວ່າວ່າຊິໂທດພໍ່ ໄປເອົາໄມ້ບໍ່ດີມາອີກ ແມ່ນ ເຮັດກະໃຫ້ມັນແຫ້ງກ່ອນ ຕາກ ຄັນເຮົາຊອຍມັນໃຊ້ເວລາຍາວນານ ມັນໃຊ້ເວລາລາວ ໃຊ້ເວລາ ໂຮງເລື່ອຍມັນກະນັ້ນຢູ່ ແຕ່ວ່າມັນລາຄາ ເຮົາຄືໄມ້ເຮືອນເຮົານີ້ ເຮົາຊອຍໄວ້ເປັນປີພຸ້ນ ຈັ່ງເອົາຂຶ້ນໄປເຮັດ ເພື່ອຊິໄດ້ເອົາຂຶ້ນນີ້ກໍຫັດໄວ້ເປັນປີເນາະ ແມ່ນ ໂດຍ ຄືຂອງເຮົາເອງ ເຮົາບັດເຮົາເຮັດໄປເລື້ອຍໆຊີ້ນະ ເຮົາບໍ່ໄດ້ແບບວ່ານັ້ນເດ້ ເຮັດປຸບໆໆໄປເລື້ອຍໆ ເພື່ອໃຫ້ມັນແຫ້ງແລ້ວ ບໍ່ໃຫ້ມອດມັນກິນນີ້ແຫຼະ ເພາະວ່າສຳຄັນທີ່ສຸດແຫຼະຄືເລື່ອງໄມ້ນີ້ພີ່ນ້ອງເອີຍເນາະ ແມ່ນ ແຕ່ວ່າມັນຕິດໝອກອັນໜຶ່ງກໍຍັງເຫັນບໍ່ລະ ມັນເລຍໂລດຫັ້ນເນາະ ແມ່ນ ແຕ່ວ່າມັນແຫ້ງນີ້ແຫຼະ ມັນແຫ້ງ ບໍ່ເປັນຫຍັງ ຖ້າມັນມີຍັງມີ ນ້ຳໃໝ່ໆເນາະ ກິນຢູ່ແລ້ວ ໂອ້ ໂດຍ ກິນ ກິນ ກວ້າງດີເນາະ ແມ່ນ ໃສ່ພູມໃສ່ຝາ ເອົາຝາເຊລາໄດ້ບໍ່ພໍ່? ແປດນີ້ແຫຼະ ຕົວນັ້ນມັນຈະແຕກ ເຮົາບໍ່ມັກຄັນແປດນີ້ ໂອ້ ບໍ່ແຕກ ແປດນີ້ກະຄືວ່າແລ້ວ ຄັນຖືກໄມ້ດີກະດີເລີຍ ແຕ່ໄມ້ເຊລານີ້ມັນກະຄືວ່າແລ້ວມັນກະໄດ້ຢ່າງເສຍຢ່າງເນາະ ແມ່ນ ມັນມີຂໍ້ດີແລະຂໍ້ເສຍ ມັນຈະແຕກລົດໃໝ່ຕົວນັ້ນ ແຕ່ວ່າຂັບເຄື່ອນເຮົາຕີງມັນຈະແຕກ ໄມ້ເຮົານີ້ ໂອ້ຍ ບໍ່ແຕກ ແນ່ນກໍແນ່ນ ໄມ້ເຮົານີ້ ໄມ້ຕົວນີ້ນະ ຖ້າວ່າຕົວໃດມັນບໍ່ມີປ່ອງມີຫຍັງກໍຄືວ່າແລ້ວໄປເລີຍ ແມ່ນ ມັນກະໄດ້ຢ່າງເສຍຢ່າງນະ ແຕ່ວ່າຄຸນນະພາບມັນກະ ເອົາໄມ້ຍາງໄປເຮັດໄປຜ່າ ໂອ້ ເປັນໄປເທິງນີ້ສູງຄັກເນາະ ຮັກ ຊ່ຳນີ້ນະ ເບິ່ງວ່າສູງ ແຕ່ວ່າກໍຄືແບບໃນກໍລະນີວ່າເຮົາກໍ່ ແມ່ນ ກໍ່ແລ້ວກະເທປອກເທພື້ນ ຕິດກະລຸມກະໂລ ຕິດປະຫຼົກປະດານີ້ ກາຍເປັນອັນ ຕ່ຳໄປເລີຍ ເອົາອີ່ຫຼີໄດ໋ ແມ່ນ ເຮົາວ່າ ອັນນີ້ມັນເບິ່ງ ເຮົາເບິ່ງວ່າຊີ້ມັນຄືຈັ່ງເຢິງເດ້ ພໍດີງາມຊ່ຳນີ້ນະ ຕັ້ງປີນີ້ ເຮັດໄປເລື້ອຍໆເນາະພໍ່ເນາະ ແມ່ນ ແລ້ວມັນເຮັດອັນນີ້ແລ້ວ ມີເຮືອນຢູ່ຂອງເຮືອນ ອັນນີ້ບໍ່ ເຮືອນນີ້ບໍ່ ຕະກີ້ຢູ່ຕະກີ້ນະ ໄດ້ ຕະກີ້ອັນນີ້ ປຸກຢູ່ນີ້ແຫຼະ ແລ້ວກໍມ້າງອອກ ຕົວລະເຮືອນຕໍ່ເສົາຢູ່ນັ້ນແຫຼະ ເຮົາປຸກ ເຮົາເອົາມ້າງ ເຮົາ ແມ່ນ ຕົວໃໝ່ຂຶ້ນເນາະ ແມ່ນ ມາຕໍ່ກັບຕົວນີ້ບໍ່? ແມ່ນ ຕໍ່ກັບເຮືອນ ຂຶ້ນ ມ້າງອອກ ແຕ່ວ່າແຕ່ກີ້ມັນເຮືອນບູຮານນະ ເຮືອນບູຮານຄືເຮືອນແມ່ເຮົາແຫຼະ ຕອນນັ້ນບໍ່ມັກແລ້ວເຮັດ ໂດຍ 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 ພໍ່ເດີ ຂອບຄຸນ ຂອບໃຈຫຼາຍ ມີຫຍັງ ແລ້ວ ໂອ້ ແລ້ວໂທບອກດອກ ເບີກໍມີ ເປັນຫຍັງເນາະ ເບີໂທກໍມີ ຖ້າວ່າໂທທາງອັນ ເນັດບໍ່ຕິດກໍໂທທາງເບີ ໄດ້ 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 ເບີ ເຮົາຕື່ມກັນ ລົມກັນເນາະ ແຕ່ວ່າແຈ້ງຄຸມລາຄາກັນ ທາງເຮົາກໍຊິໄດ້ ອັນໃດຈັ່ງໃດກໍຕ້ອງຄຸຍກັນວ່າຊັ້ນຊະເນາະ ຍັງບໍ່ທັນໄດ້ສະຫຼຸບຕອນນີ້ ອັນນີ້ແບບຍັງບໍ່ທັນໄດ້ໃຫ້ໄດ້ຄິດຊຳນາໄປແລ້ວກັນເນາະ ແບບວ່າຖາມແບບວ່າຍັງບໍ່ທັນຮູ້ຈັກ ກໍວ່າຊິວ່າຖາມເລື່ອງເຮັດເຮືອນນີ້ ບໍ່ ອັນ ເວົ້າເລື່ອງແມັດນີ້ ເວົ້າໃຫ້ມັນຄົງທີ່ເລີຍວ່າ 5 ແມັດຄູນ 6 ແມັດ. ມີແຕ່ດຽວ ຢາກຮູ້ຈັກຕົວນີ້ ຖ້າຟັງເຂົາຕອນແລງເດີ ດຽວວ່າແສນຊິຖາມກັບຜູ້ໃຫຍ່ເພິ່ນກ່ອນ ແມ່ນ ວ່າເພິ່ນຊິເຮັດໃຫ້ຈັກແມັດກັນແທ້. ໂດຍ ບອກວ່າເອົາ ບັດເຮົາຕັ້ງເສົາແລ້ວ ແລ້ວກໍ 5 ແມັດ ໂອ້ 5 ແມັດ 50 ເດີ ເພິ່ນສະລິບມັນຍາກນະຄັບ ຄັນວ່າ 5 ແມັດ 5 ແມັດເລີຍແຫຼະ ມັນບໍ່ຜິດພາດກັນ ແລ້ວກໍເວົ້າ ເອົາແລ້ວກໍໃຫ້ມັນຢູ່ໃນຂອບເຂດທີ່ເຮົາຕົກລົງກັນ. ແມ່ນ ໂດຍ ໂດຍ ມີແຕ່ວ່າຟັງ ຄືເອົາແບບນັ້ນເນາະ ຟັງບໍ່ແລງເນາະ. ຢ່າໃຫ້ມັນຜິດພາດ ຄັນຜິດພາດແລ້ວ ສົມມຸດວ່າ ຖ້າມີການປ່ຽນແປງໃນການປ່ຽນ ມີການປ່ຽນແປງໃນຂໍ້ຕົກລົງ ມັນກໍຕ້ອງມີເພີ່ມຂຶ້ນອີກ. ເພີ່ມ ແມ່ນ ເພາະວ່າເຮົາຕັ້ງແລ້ວ ເຈົ້າຊິມາ ຈະມາຂະຫຍາຍອອກກໍຍາກ. ເອົາໃຫ້ຂຶ້ນແລ້ວຄືຮ້ອງຕິ ເອົາຂຶ້ນອີກແລ້ວວ່າຕິ. ແມ່ນ. ເອົາ ເປັນຫຍັງ ບໍ່ໄດ້ ຍັງລົມກັນ ດຽວລູກຊິໂທບອກດອກວ່າຈັກແມັດຈັກແມັດເດີ. ໄດ້ ໂດຍ ໂດຍ ຕົວນີ້ລະຈະຮູ້ຈັກແທ້. ຄືຕົວ ຫາກປົກກະຕິເຮືອນນີ້ ມັນບໍ່ເຄີຍດອກ 4 ແມັດຄູນ 4 ແມັດ ມັນທົນບໍ່ແມ່ນ ມັນໝູນໂພດເນາະ. ມັນໝູນບໍ່ໄດ້. ມັນຕ້ອງແບບວ່າໃຫ້ມັນອັນໃດໜຶ່ງ ອັນໃດຄື ຄັນຢ່າງທີ່ຫຼາຍ 4 ແມັດຄູນນັ້ນ 4 ແມັດ 50 ໂລດ ກໍໄຄແນ່. ມັນຕ້ອງມີອັນໃດໜຶ່ງທີ່ແບບວ່າ ຍາວກວ່າ ຍື່ນອອກ ຍາວກວ່າກັນເນາະ. ແມ່ນ ຕ້ອງຍາວນະ ມັນຕ້ອງລື່ນຢູ່ແລ້ວ ຕົວກວ້າງນີ້ກໍມັນຫຼຸດ ເອົາເຮັດມົນທົນມັນບໍ່ງາມ. ຫຼຸບໆໂພດເນາະ. ໂດຍ ໂດຍ ໄປຊະພີ່ນ້ອງເນາະ ທາງວ່າສະລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ມີແຕ່ວ່າລໍຕິດຕາມນຳກັນເນາະ. ອໍ ໂທ້ ພີ່ນ້ອງເນາະ ນີ້ກໍຄືວ່າມາພອນທາງໜ້າບ້ານພີ່ນ້ອງເນາະ ເພິ່ນກໍມາຖາມຄຸຍເລື່ອງລາຄົງລາຄາ ກໍປຶກສາຫາລືກັບຄົນທີ່ວ່າຊິເຮັດນຳກັນຊະກ່ອນວ່າຊັ້ນພີ່ນ້ອງ ພີ່ນ້ອງເອີຍເນາະ. ໂອ້ຍ ຮົ່ວແລ້ວພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ພໍດີວ່າທາງພໍ່ເພິ່ນຊິຖາມທາງຄົນທີ່ເຮັດນຳກັນເນາະ ວ່າເພິ່ນຊິເອົາລາຄົງລາຄາເທົ່າໃດຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າລໍຝາກຕິດຕາມນຳກັນພີ່ນ້ອງເນາະ ວ່າທາງເພິ່ນເອື້ອຍນວນ ເພິ່ນຊິເຮັດໃນຂະໜາດສ່ຳໃດ ແລ້ວກະລາຄົງລາຄາໃນເທົ່າໃດພີ່ນ້ອງເອີຍເນາະ. ເດີ ພີ່ນ້ອງເອີຍເນາະ ລຳລາໄປກ່ອນເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມໃຫ້ແດ່ພີ່ນ້ອງເອີຍເນາະ. ລຳລາພາຈາກໄປກ່ອນແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.